ສະບາຍດີຜູ້ຟັງຜູ້ຊົມທຸກທ່ານ, ຍິນດີຕ້ອນຮັບສູ່ພອດແຄສເລົ່າຂ່າວຈາກ AI ຂ່າວສານຫຼວງພະບາງໃນວັນນີ້. ພວກເຮົາມີຂ່າວມາສະຫຼຸບກ່ຽວກັບຜົນງານການຈັດຕັ້ງປະຕິບັດ 6 ເດືອນຕົ້ນປີຂອງໂຄງການສ້າງຄວາມເຂັ້ມແຂງໃຫ້ແກ່ສື່ມວນຊົນ ໂດຍການມີສ່ວນຮ່ວມຂອງອົງການຈັດຕັ້ງມະຫາຊົນ ແລະ ອົງການຈັດຕັ້ງທາງສັງຄົມ ເພື່ອການພັດທະນາສີຂຽວໃນ ສປປ ລາວ ຫຼື ທີ່ເຮົາຮູ້ຈັກກັນໃນນາມ ແກຣມຊິວ. ເຊິ່ງກອງປະຊຸມດັ່ງກ່າວໄດ້ຈັດຂຶ້ນໃນວັນທີ 10 ກັນຍາ 2025 ທີ່ໂຮງແຮມຄລາວພລາຊາ ນະຄອນຫຼວງວຽງຈັນ ໂດຍການເປັນປະທານຂອງທ່ານ ສະຫວັນຄອນ ລາດສະມົນຕີ ປະທານສະມາຄົມນັກຂ່າວແຫ່ງ ສປປ ລາວ, ທ່ານນາງ ໄພວັນ ຈັນງາຄຳ ຜູ້ອຳນວຍການຝ່າຍແຜນງານອົງການແຄນານາຊາດປະຈຳ ສປປ ລາວ, ມີຕາງໜ້າຈາກພາກລັດ, ກະຊວງ, ຂັ້ນແຂວງ ແລະ ບັນດາແຂກຈາກພື້ນທີ່ເປົ້າໝາຍເຂົ້າຮ່ວມ. ເຈົ້າ, ແລະ ຢູ່ກອງປະຊຸມ, ທ່ານນາງ ບົວຄຳ ດວງປັນຍາ ຫົວໜ້າໂຄງການແກຣມຊິວ ໄດ້ສະຫຼຸບຜົນໄດ້ຮັບ 6 ເດືອນຕົ້ນປີທີ່ຜ່ານມາວ່າ ການພັດທະນາສີຂຽວແມ່ນເປົ້າໝາຍສຳຄັນຂອງປະເທດຊາດ, ສື່ມວນຊົນເປັນກຳລັງສຳຄັນໃນການເຜີຍແຜ່ຄວາມຮູ້ ແລະ ສ້າງຄວາມຕື່ນຕົວໃຫ້ສັງຄົມ. ໂຄງການແກຣມຊິວຈຶ່ງມາເພື່ອສະໜັບສະໜູນນັກຂ່າວໃຫ້ມີທັກສະ ແລະ ເຄື່ອງມືທີ່ທັນສະໄໝ ເພື່ອການລາຍງານຂ່າວທີ່ເຈາະເລິກ ແລະ ມີປະສິດທິຜົນ. ແລະ ທ່ານນາງ ບົວຄຳ ຍັງລາຍງານຕື່ມວ່າ ໃນ 6 ເດືອນທີ່ຜ່ານມາ, ໂຄງການມີຜົນສຳເລັດທີ່ເປັນຮູບປະທຳ ແລະ ເປັນຜົນງານທີ່ໜ້າພໍໃຈຫຼາຍກໍຄື ທາງໂຄງການໄດ້ຈັດຝຶກອົບຮົມໃຫ້ນັກຂ່າວທັງພາກລັດ ແລະ ເອກະຊົນ, ອົງການຈັດຕັ້ງສັງຄົມ, ຄູຝຶກ ແລະ ຜູ້ໃຊ້ສື່ອອນລາຍ ກ່ຽວກັບການນຳໃຊ້ເຕັກໂນໂລຊີໃໝ່ໆເຂົ້າໃນການລາຍງານຂ່າວ. ນອກຈາກນີ້ ຍັງໄດ້ຈັດກິດຈະກຳທັດສະນະສຶກສາ ແລະ ເຂົ້າຮ່ວມໃນງານສຳຄັນຕ່າງໆ ເຊັ່ນວ່າ ງານວັນສື່ມວນຊົນ 75 ປີ ແລະ ເວທີສົນທະນາກ່ຽວກັບການປ່ຽນແປງດິນຟ້າອາກາດ, ໄດ້ຜະລິດບົດຂ່າວເພື່ອເຜີຍແຜ່ຜົນງານດັ່ງກ່າວອີກດ້ວຍ. ຖືວ່າມີຜົນສຳເລັດໃນຫຼາຍດ້ານເລີຍທີດຽວ. ເຈົ້າ, ແມ່ນແລ້ວ. ພ້ອມນີ້ໃນກອງປະຊຸມ, ທ່ານ ສະຫວັນຄອນ ລາດສະມົນຕີ ປະທານສະມາຄົມນັກຂ່າວແຫ່ງ ສປປ ລາວ ກໍໄດ້ມີຄຳເຫັນຄວາມສຳຄັນຕໍ່ກັບໂຄງການນີ້ວ່າ ມັນເປັນໂອກາດດີຫຼາຍ, ການຮ່ວມມືລະຫວ່າງສະມາຄົມນັກຂ່າວ ແລະ ອົງການແຄ ແມ່ນເພື່ອຍົກສູງປະສິດທິພາບການເຮັດວຽກຂອງນັກຂ່າວລາວ. ໂຄງການນີ້ບໍ່ພຽງແຕ່ໃຫ້ການຝຶກອົບຮົມ, ແຕ່ຍັງເປີດໂອກາດໃຫ້ນັກຂ່າວໄດ້ເຂົ້າເຖິງເຕັກໂນໂລຊີໃໝ່ໆ ແລະ ເພີ່ມທະວີການລາຍງານດ້ານການພັດທະນາສີຂຽວທີ່ຍັ່ງຍືນໃນລາວອີກດ້ວຍ. ໃນກອງປະຊຸມ, ທ່ານນາງ ບົວຄຳ ຍັງຍົກໃຫ້ເຫັນເຖິງການມີສ່ວນຮ່ວມ, ການຕິດຕາມ ແລະ ປະເມີນຜົນ. ໂຄງການໄດ້ຮັບການຕິດຕາມຢ່າງໃກ້ຊິດ, ໂດຍຜູ້ໃຫ້ທຶນໄດ້ລົງມາຢ້ຽມຢາມ ແລະ ແລກປ່ຽນກັບພະນັກງານ ແລະ ຜູ້ເຂົ້າຮ່ວມໂຄງການ. ການປະເມີນຜົນກາງປີໄດ້ສຳເລັດລົງ ແລະ ຂໍ້ມູນໄດ້ຖືກວິເຄາະ ເພື່ອນຳໄປສູ່ການລາຍງານສຸດທ້າຍ. ສຳລັບແຜນ 6 ເດືອນທ້າຍປີນີ້, ໂຄງການກໍຍັງຈະມີຫຼາຍກິດຈະກຳທີ່ສືບຕໍ່ຈັດຕັ້ງປະຕິບັດ. ແມ່ນແລ້ວ, ສຳລັບໄລຍະ 6 ເດືອນທ້າຍປີ, ໂຄງການຍັງມີແຜນທີ່ຈະດຳເນີນກິດຈະກຳຕໍ່ໄປ ໂດຍໃຊ້ງົບປະມານ 161,920 ເອີໂຣ ເພື່ອຮັບປະກັນຜົນປະໂຫຍດສູງສຸດ. ທ່ານ ສະຫວັນຄອນ ຍັງໄດ້ກ່າວຕື່ມວ່າ ການຈັດຝຶກອົບຮົມເຫຼົ່ານີ້ ມັນເປັນການຍົກລະດັບຄຸນນະພາບຂອງນັກຂ່າວຢ່າງຊັດເຈນ. ນັກຂ່າວສາມາດນຳເອົາເຕັກນິກໃໝ່ໆໄປປະຍຸກໃຊ້ໃນການສ້າງສື່ ແລະ ການນຳສະເໜີຂໍ້ມູນທີ່ສັບສົນໄດ້ຢ່າງງ່າຍດາຍ ແລະ ນຳສະເໜີອອກສູ່ສັງຄົມໄດ້ຢ່າງກວ້າງຂວາງອີກດ້ວຍ. ນອກຈາກນີ້, ການເນັ້ນໃສ່ຄວາມສະເໝີພາກຍິງຊາຍ ຍັງຊ່ວຍໃຫ້ມີມຸມມອງທີ່ຄົບຖ້ວນ ແລະ ສົ່ງເສີມຄວາມຫຼາກຫຼາຍໃນການນຳສະເໜີຂ່າວອີກດ້ວຍ. ເຈົ້າ, ຖືວ່າຍັງຈະໄດ້ມີຫຼາຍກິດຈະກຳທີ່ຈະສ້າງຄວາມເຂັ້ມແຂງໃຫ້ແກ່ສື່ມວນຊົນລາວຂອງພວກເຮົາ. ແລະ ໃນຕອນທ້າຍຂອງກອງປະຊຸມ, ທ່ານ ສະຫວັນຄອນ ຍັງໄດ້ຮຽກຮ້ອງໃຫ້ນັກຂ່າວທຸກພາກສ່ວນ, ທັງພາກລັດ ແລະ ເອກະຊົນ ທີ່ໄດ້ເຂົ້າຮ່ວມໂຄງການແກຣມຊິວນີ້ ສຸມໃສ່ໃນການພັດທະນາຕົນເອງ, ຮຽນຮູ້ເຕັກນິກໃໝ່ໆ ແລະ ມີສ່ວນຮ່ວມໃນການສ້າງສັງຄົມທີ່ດີຂຶ້ນ ຜ່ານການລາຍງານຂ່າວທີ່ມີຄຸນນະພາບ. ເຈົ້າ, ມາຮອດນີ້ ພອດແຄສເລົ່າຂ່າວຈາກ AI ຂ່າວສານຫຼວງພະບາງ ກໍໃກ້ຈະສິ້ນສຸດລົງ. ຢ່າລືມກົດຕິດຕາມ ແລະ ແບ່ງປັນພອດແຄສນີ້ໃຫ້ເພື່ອນໆໄດ້ຟັງນຳກັນເດີ້. ສຳລັບມື້ນີ້ຂໍລາທຸກທ່ານໄປກ່ອນ, ພົບກັນໃໝ່ໃນຕອນໜ້າ. ສະບາຍດີ. ສະບາຍດີ. ນັກຂ່າວສີຂຽວ ກົມກ່ຽວພາກເໜືອກາງໃຕ້ ສະມາຄົມນັກຂ່າວສ້າງໄວ້ ດ້ວຍແຮງໃຈອົງການແຄໃນລາວ.